ສະບາຍດີ ເປັນຈັ່ງໃດ? ເປັນຈັ່ງໃດມາຖ່າຍເພງມື້ນີ້? ຮູ້ສຶກວ່າອົບເອົ້າ ແລ້ວກະຮ້ອນຫຼາຍ. ໂດຍ ມັນເປັນເລື່ອງທຳມະດາເນາະ ເພາະວ່າຊ່ວງນີ້ເປັນອາກາດຮ້ອນເນາະ. ໂອ້ ຄັນຊິວ່າໜາວນີ້ແມ່ນຜິດປົກກະຕິໃດ໋ ຄັນເຮົາວ່າໜາວນີ້. ແມ່ນ ມື້ນີ້ກະມາຖ່າຍ MV ຢູ່ດອກໄຄທອງເນາະ. ແມ່ນ ໂຮງແຮມດອກໄຄທອງ ຫຼືວ່າຣີສອດເນາະ. ມີອາຫານຕາມສັ່ງເດີພີ່ນ້ອງເນາະ ມາຫຼິ້ນມາທ່ຽວໄດ້. ມີນ້ຳຕົກຕາດ ແລ້ວກະມີນ້ຳພຸ ອາກາດເຢັນໆ ພີ່ນ້ອງ ຜ່ອນຄາຍ ເໝາະສົມທີ່ມາຫຼິ້ນມາທ່ຽວ ມາກັບຄອບຄົວກະໄດ້ ຫຼືມາກັບຄົນຮັກ ຫຼືບໍ່ມີ ຄືສາວໝໍລຳກັບຊ່າງແຕ່ງໜ້ານີ້ ບໍ່ມີຄູ່ຟິດເຈີຣິງກະມາຄົນດຽວກະໄດ້ເດີພີ່ນ້ອງເດີ. ແຕ່ວ່າມື້ນີ້ຫັ້ນຮູ້ສຶກວ່າຮ້ອນ ຮ້ອນແຮງອີ່ຫຼີ. ໂດຍ ແລະ ອັນທີ່ວ່າສວມໃສ່ນີ້ແມ່ນຊຸດຊົນເຜົ່າຫຍັງເນາະ? ອັນນີ້ບໍ? ອັນນັ້ນທາງເຕົ່າໂອຍສາລະວັນເຮົາ. ອໍ ເຕົ່າໂອຍສາລະວັນເນາະ. ເຄື່ອງປະດັບເຈົ້ານີ້ງາມຫຼາຍເນາະ. ແມ່ນໆ ອັນນີ້ໝາກປັດເດີ ນີ້ໝາກປັດ ທ້ອງຖິ່ນທາງສາລະວັນເດີ ນີ້ເດີ ໝາກປັດເດີ. ຕອນນີ້ມາຖ່າຍ MV ເພງອີ່ຫຍັງເນາະ? ໂອ້ ເພງຟິດເຈີຣິງ ເພງຮິບຮອບກັບອາເລັກ. ອຸໄວ້ກ່ອນເນາະ ອຸໄວ້ກ່ອນ ມີແຕ່ວ່າຖ້າຕິດຕາມຜົນງານໄວໆນີ້ແມ່ນບໍ່? ແມ່ນ ໄວໆນີ້. ໂດຍ ຖ້າຕິດຕາມຜົນງານເອື້ອຍບັງອອນເດີ ໝໍລຳ ນາງເອກໝໍລຳເນາະ ເພິ່ນມາຟິດເຈີຣິງກັບແດັບເນາະ ກັບບ່າວອາເລັກ ແລະ ຖ້າຕິດຕາມຜົນງານຂອງເພິ່ນວ່າຈະເປັນແນວໃດເນາະ ເພິ່ນຈະປ່ອຍໃນໄວໆນີ້ແຫຼະ. ແມ່ນ ສຸດທ້າຍນີ້ກໍຂອບໃຈຫຼາຍໆເດີ ຂອບໃຈຊ່າງແຕ່ງໜ້າເດີ ຄຳຫຼ້າເດີ.